ສະຫວັດດີທຸກຄົນ ດຽວເຮົາ ວິດີໂອນີ້ເຮົາຊິມາລອງອັບເກດນາກ 3 ໄປເປັນ ລອງໃຊ້ຟີເຈີຂອງນາກ 4 ເບິ່ງເນາະ ແຕ່ຮູ້ວ່າມັນອອກມາຊ່ວງໃຫ້ທົດສອບຢູ່ຊ່ວງໜຶ່ງແລ້ວເນາະ ດຽວເຮົາຊິລອງເບິ່ງ ອັນນີ້ຍັງບໍ່ເຄີຍເນາະ ແລ້ວກໍຈະບອກວ່າເຮົາຊິມາເກດຈັ່ງໃດເນາະ ມັນກໍຊິມີບອກວ່າເລີ່ມຈາກເວີຊັນ 13.12 ວ່າເຮົາຊິສາມາດຊິໄມເກຣດມາໄດ້ ແລ້ວກໍລອງ ອັນນີ້ເຮົາສ້າງໂປຣເຈັກເປົ່າໆເລີຍທຸກຄົນ ຄືສ້າງໂປຣເຈັກນາກ 3 ແຫຼະ ບໍ່ມີຫຍັງເນາະ ແລ້ວກໍເລືອກລົງໂມດູນຫຍັງຕ່າງໆ ມີ UI ນາກ UI ນີ້ຊະ ESLint ນາກໄອຄອນຈັ່ງຊີ້ ເຮົາກໍຣັນໂປຣເຈັກເຮົາກໍປົກກະຕິເນາະ ໂປຣເຈັກໃໝ່ມັນກໍຊິແບບນີ້ແຫຼະ ດຽວເຮົາຊິມາລອງເບິ່ງສະຕຣັກເຈີ ແຕ່ວ່າໂຕອັບເກດນາກ 4 ນີ້ ຕາມເອກະສານເຂົາບອກວ່າເຮົາບໍ່ສາມາດ ເຮົາໃຊ້ໂຄງສ້າງນາກໂຕເກົ່າກໍໄດ້ ແຕ່ຖ້າເຮົາຢາກປັບໂຄງສ້າງເອົາ ມັນຈະມີໂຟລເດີອີ່ຫຍັງ ຫຼືວ່າຖ້າເຮົາຢາກອັບໄມເກຣດຂຶ້ນ ເຮົາກໍຊິໃຊ້ຄຳສັ່ງໂຕນີ້ໄດ້ຄືກັນເນາະ ແລ້ວມັນກໍຊິປັບໂຄງສ້າງຂອງໂປຣເຈັກເຮົາເປັນນາກ 4 ເລີຍ ເຮົາແທບເກືອບບໍ່ຢາກປ່ຽນຫຍັງ ເວລາອັບເກຣດເຮົາກໍມີແຕ່ໄປເຊັກເບິ່ງອັນນັ້ນ ວາງໂມດູນຂອງເຮົາມັນເປີດບໍ່ເນາະ ຄັນໃຜໂປຣເຈັກທີ່ໃຊ້ນາກ 3 ໄປແລ້ວ ຢາກລອງໃຊ້ເບິ່ງ ຢາກອັບເກຣດຂຶ້ນເນາະ ຖ້າວ່າບໍ່ທັນໄດ້ຂຽນຫຍັງຫຼາຍກໍລອງສ້າງບ້ານ ລອງໃໝ່ກ່ອນກໍໄດ້ ຄັນຢາກລອງ ໂອເຄ ດຽວເຮົາຊິລອງ ເຂົາບອກວ່າໃຫ້ເຮົາໄປເພີ່ມຟີເຈີນີ້ໃສ່ເນາະ ຢູ່ໃນໜ້າຄອນຟິກ ເຮົາກັບມາທີ່ຟີເຈີນີ້ເນາະ ຈຸດກ່ອນເລີຍເນາະ ແລ້ວກໍໃສ່ຟີເຈີ ຟີເຈີມັນຄືມີຫຼາຍໂຕແທ້ ຟີເຈີໂຕນີ້ ອີ່ຫຍັງແດ່ Kappa Building ເວີຊັນ 4 ຫວາ ກໍໃຫ້ໃຊ້ເປັນຫຍັງ 4 ໂອເຄ ສ່ຳນີ້ເຮົາກະໄດ້ແຫຼະ ບໍ່ຍາກ ດຽວເຮົາເບິ່ງວ່າມັນມີຫຍັງອີກທີ່ປ່ຽນແປງເນາະ ເກຣດເວີຊັນ ນີ້ດັນຄຳສັ່ງນີ້ເນາະ ຖ້າໃຜປົດຄຳສັ່ງນີ້ ນາກ 4 ອັບເກຣດ ເຮົາລອງດັນມັນກໍໄດ້ເນາະ ສະຫຼຸບ ລັອກໄຟລ໌ ດຽວເຮົາຣີຄຣີເອດເລີຍກໍໄດ້ຊະເນາະ ດຽວເອົາໂຕນີ້ກໍໄດ້ ຊຶບ ຣີຄຣີເອດໝາຍເຖິງວ່າມັນຊິຣີມູຟແພັກເກັດ ຢານດັອກຫຍັງເຮົາອອກເບິດ ຖ້າເຮົາໃສ່ແພັກເກັດຫຍັງອັນອື່ນນະ ກໍໜ້າຈະໂຕລ່າສຸດແລ້ວທີ່ວ່າເຮົາສ້າງໂປຣເຈັກໃໝ່ ມັນກໍຊິໂຕນີ້ລະ 3.16 ນີ້ແຫຼະ ມີຫຍັງອີກ ເຮົາມາອ່ານເບິ່ງເອກະສານເນາະ ມີອີກ ສະຕຣັກເຈີ ເຮົາສາມາດຊິ ຄວາມຈິງໃນນາກ 3 ເຮົາກໍເອົາເພຈ ເອົາຫຍັງໄປໃສ່ໃນໂຟລເດີນາກແອັບໄດ້ຄືກັນເນາະ ໃສ່ໂຟລເດີແອັບນະ CC ເຂົາບອກຫຍັງອີກ ໄມເກຣດ ນາກ 4 view state backward ໄມເກຣດ ເຮົາສາມາດຊິ ຖ້າເຮົາບໍ່ຢາກໃສ່ນາກ 4 ເຮົາໄມເກຣດຂຶ້ນໄປ ເຮົາກໍຈັ່ງໃສ່ນາກ 3 ໄດ້ຄືເກົ່າເດີ ຫຍັງອີກ ເປັນເຮົາສາມາດຊິ ດີຟໍມັນຊິເປັນແອັບເນາະ ດູຫຍັງ ພັບບລິກ ເລເຢີ ໂມດູນ ທັອປິກ ດູ ຈຳພວກໂຟລເດີໂຕນີ້ເອົາໄວ້ນອກດີກວ່າ ເລເຢີຫຍັງ ຄອນເທັນກໍຊິເອົາໄວ້ນອກ ແຕ່ວ່າຈຳພວກເພຈ ພວກຫຍັງຕ່າງໆຫັ້ນ ມັນກໍຍັງຊິເອົາໄວ້ໃນແອັບກໍໄດ້ new dir.app ຖືກແອັດເຂົ້າຢູ່ໃນໄດເຣກຕໍຣີເນາະ ມີແຕ່ອອບຊັນ ສະແດງວ່າ ສົມມຸດວ່າເຮົາຢາກໃຊ້ພວກໂຫຼດດິ້ງ ຖ້າເຮົາເປັນ SVA ເນາະ ມັນບອກວ່າໃຫ້ເຮົາໃສ່ໄວ້ໃນ srcdir ກໍໜ້າຈະໂຟລເດີແອັບດີບໍ່ ໃນໂຕນີ້ ດຽວເຮົາລອງເບິ່ງເນາະ ມັນຊິໄດ້ບໍ່ ມີຫຍັງອີກ ເຊີເວີ ເຊີເວີກໍເອົາໄວ້ນອກຄືເກົ່ານະ ບໍ່ໄດ້ມີຫຍັງປ່ຽນແປງເນາະ ໄມເກຣດສະເຕັບ ນີ້ ເຮົາມາອ່ານເບິ່ງ Create new radical app asset ອີ່ຫຍັງ ຈຳພວກ component ພວກອີ່ຫຍັງຕ່າງໆນີ້ກະ layout ອີ່ຫຍັງຕ່າງໆນີ້ກະຕ້ອງເອົາໄປໄວ້ໃນໂຟນເດີ app ເນາະ ເຂົາຈະບອກວ່ານະ app.config ພວກ app folder under app.vue error ອີ່ຫຍັງຕ່າງໆນີ້ ເຮົາກໍຊິເອົາເຂົ້າໄປໃນໂຟນເດີ app ທັງເບິດຢູ່. Remember ຖ້າ third party structure Tailwind or existing config require ມັນໃຫ້ໃສ່ ອັນ Nuxt JS Tailwind ບໍ ອີ່ຫຍັງອີກ ໂອເຄ ດຽວເຮົາມາລອງເບິ່ງ ໜ້າຈະອັບເກຣດແລ້ວແຫຼະ ນີ້ ເຮົາລອງ yarn dev ເບິ່ງ ກໍບໍ່ມີຫຍັງ ເຮົາສ້າງຂຶ້ນມາ ເຮົາກໍສ້າງໂຟນເດີ app ກ່ອນ ເຂົາບອກວ່າ app app ແລ້ວເຮົາກໍຍ້າຍໂຟນເດີຕົວນີ້ ຍ້າຍຕົວນີ້ເຂົ້າໄປ move ນະ config ມີຫຍັງອີກ folder page ສົມມຸດເຮົາຢາກໃສ່ແບບອີ່ຫຍັງກໍ ເປັນແບບບໍ່ຕ້ອງຂຽນລາວເອງເນາະ ເຮົາເຮັດເປັນ folder page ເລີຍກໍໄດ້ ກໍ index.vue ເຮົາກໍຊິມີ template ເປັນ hello hello ໂອເຄ hello world ໂອເຄ ເຮົາຊິໄດ້ບໍ່? ຕົວນີ້ມັນກະໜ້າຈະຍັງບໍ່ໄດ້ເດີເນາະທຸກຄົນ ແບບເຮົາກໍຕ້ອງ ຊິວ່າຈັ່ງໃດ ໃນ ຖ້າເຮົາຂຽນແບບນີ້ເນາະ ຕົວນີ້ເຮົາກໍຕ້ອງໄປໃສ່ Nuxt page ເອົາເນາະ ຕົວນີ້ເຮົາກໍຊິ ຖ້າມີ layout ເຮົາກໍຕ້ອງໃສ່ Nuxt layout ດີບໍ່ Nuxt layout ແບບນີ້ ເຮົາກໍໃສ່ Nuxt page ເຂົ້າໄປໃນນີ້ເນາະ ຈະໄດ້ບໍ່? ລອງເບິ່ງ ຫຼືເຮົາຕ້ອງ start ໃໝ່ ອາດຈະໄດ້ແບບນີ້ Tailwind ເຮົາເບິ່ງວ່າໄດ້ ເຮົາລົງ Tailwind ແລ້ວກໍ class bg-red-100 ໄດ້ບໍ່? ມັນຊິມາກັບ Nuxt UI ບໍ່? ຄັນເຮົາໃສ່ Nuxt UI ຕົວໃໝ່ ມັນກໍຊິມີຕົວອັນ ອີກສັງອີກເນາະ ຕົວອັນ Nuxt UI ເສີດດູ ຕົວນີ້ເນາະ Nuxt UI ຂອງເຮົາ ເຮົາໃສ່ ມັນໜ້າຈະເປັນເວີຊັນ 3 ດຽວເຮົາລອງໄປເບິ່ງກ່ອນເນາະ ວ່າ Nuxt UI ເຮົາເວີຊັນ 3 ແລ້ວບໍ່? Nuxt UI ເວີຊັນ 3 ເວີຊັນ 3 ນີ້ ມັນຊິມີປ່ຽນບາງໂຕ ນີ້ນະ ຢູ່ 3 ມັນຊິບອກໃຫ້ເຮົາໄປອັນ ເຮົາໃສ່ Nuxt UI ແບບນີ້ໃນ config ເນາະ ແລ້ວກໍຕ້ອງໄປສ້າງ asset CSS min ແບບນີ້ ແລ້ວກໍກັອບໂຄດຕົວນີ້ໄປໃສ່ ຫຼືເຮົາເບິ່ງ config ເຮົາ ຕຶດໆ ເຮົາມີແລ້ວ ເຂົາບອກວ່າກໍໄປສ້າງໂຟນເດີ asset ບໍ່ css/min.css ເອົາໂຄດຕົວນີ້ໄປໃສ່ ແມ່ນບໍ່? ຕາມຄູ່ມືເຂົາຈະບອກ ແລະ ຕຶດໆ app asset css min ແລ້ວກະເອົາໂຄດຕົວນີ້ມາໃສ່ເນາະ .css config ດຽວເຮົາເອົາໄວ້ທາງກ້ອງນີ້ກໍໄດ້ເນາະ ຊຶບ ນີ້ ມັນຈະໄດ້ອີກ ເຮົາໃຫ້ປ່ຽນ ຕົວນີ້ກໍຊິໜ້າຈະແມ່ນຕົວ setting ຖ້າ is recommend ເອົາ add ຕົວນີ້ກໍໄດ້ add ຕົວ extension ມານີ້ ມີ use app web application with app component ກໍບອກວ່າ ດຽວເຮົາເອົາລອງ use app ມາໃສ່ ຊິເກີດຫຍັງຂຶ້ນ ໃສ່ນີ້ເລີຍກໍໄດ້ເນາະ ຊຶບ ນີ້ ເວີກແລ້ວເນາະ ໄດ້ຢູ່ ທຳອິດມັນກໍຊິໜ້າຈະເປັນ dark theme ຢູ່ເນາະ ໜ້າຈະເປັນ dark theme ສີມັນນີ້ນະ ໜ້າຈະຢູ່ແອັບພລິເຄຊັນດຽວ ຫາກໍລອງໃໝ່ເດີທຸກຄົນ. ຊິສເຕັມເນາະ ໂຕ ຖ້າວ່າເຮົາບໍ່ຢາກໃສ່ ເບິ່ງດູ ມັນມີບໍ່? ເພາະວ່າເຄີຍໄປອ່ານບົດຄວາມເຂົາຫຍໍ້ໆນະ ກໍເລີຍເບິ່ງບໍ່ທັນເບິດເນາະ. UI ເຮົາຈະຄອນຟິກ color mode ຈັ່ງຊີ້ ແລ້ວກໍມີ default theme ເຮົາສາມາດຊິເລືອກໃສ່ສີໄດ້ ຢູ່ໃນ Nuxt UI ນະ. ໂອເຄ ເຮົາກໍມາວາງ ຕົວນີ້ເປັນ color mode floor ເຮົາບໍ່ໃສ່ ມັນຊິຂຶ້ນເປັນສີຫຍັງ? ມັນກໍຊິເປັນສີຂາວປົກກະຕິ. ຖ້າເຮົາຢາກໃສ່ dark theme ກັບ light theme ເຮົາກໍຈັ່ງເປີດເນາະ. ໂອເຄ Tailwind ເຮົາກໍເວີກແຫຼະ. ເຮົາລອງໃສ່ຄອມໂພເນັນຂອງຈຳພວກ Nuxt UI Nuxt UI ເບິ່ງ ກະພວກໄອຄອນຫຍັງເຂົາກະມາ ເອົາມາໃຫ້ ເຮົາຊິໃສ່ Nuxt Icon ເລີຍກໍໄດ້ ຫຼືເຮົາຊິລົງ ລົບໂມດູນຕົວນັ້ນອອກກໍໄດ້ ແມ່ນບໍ່? ເພາະວ່າເຮົາລົງເກີນມາ ນີ້ Nuxt Icon ຕົວນີ້ Toast use Toast ເຮົາສາມາດໃສ່ໄດ້ເລີຍບໍ່? ທຸກຄົນລອງເບິ່ງເນາະ ແຕ່ລະຄົນ ລອງກັອບສະຄຣິບມາດູ. ບັດຕອນຄລິກ ໄດ້ບໍ່? ມັນລອງຫຍັງ? Is a function used ນະ ຟັງຊັນດູ ເທສດູໄດ້ບໍ່? ເຊ ເທສກໍໄດ້ເນາະ. ມັນບອກວ່າຢູ່ນອກເຊັດອັບ ເບິ່ງດູ. ອໍ ໜ້າຈະເຮົາລືມແອັດບໍ່ເມື່ອກີ້ນີ້. ແບບນີ້ກໍໄດ້ຊະເນາະ. ເຮົາຊິຂຽນແບບນັ້ນກໍໄດ້ຕິບໍ່? ປົກກະຕິໂຕເກົ່າມັນ ເຮົາຊິໃຫ້ມັນຊິໃສ່ notification ອີ່ຫຍັງກໍໄດ້. UI ມັນກະ UI ປົກກະຕິໂຕເວີຊັນກ່ອນ ເວີຊັນ 2 ຂອງ Nuxt UI ມັນໃສ່ເປັນ headless UI ບໍ່? ຖ້າໃຜໄດ້ລອງໃສ່ ແຕ່ວ່າມາໃສ່ອັບ 3 ນີ້ ຕົວມັນກໍຊິມີຄອມໂພເນັນຫຼາຍກວ່າເນາະ ແຕ່ວ່າມັນກໍຍັງ ກະ ຕົວພື້ນຖານມັນຄ່ອນຂ້າງຄົບເລີຍແຫຼະ ຕົວອັນນີ້ກໍໄດ້. ແຕ່ວ່າບາງໂຕ ຖ້າວ່າໃຜຍັງບໍ່ທັນດຶງກະລອງໄປກ່ອນກໍໄດ້ ບໍ່ເປັນຫຍັງ. ນີ້ກໍລອງຄືກັນເນາະ ເຮົາກໍລອງໃສ່ KV Model Value ນະ. ເພິ່ນກະໂດຍທົ່ວໄປແຫຼະ ມັນກະບໍ່ໄດ້ມີອີ່ຫຍັງທີ່ອັນ ທີ່ເວລາມາອັບເກຣດ ມັນກໍບໍ່ໄດ້ຍາກຫຍັງຫຼວງຫຼາຍເນາະ. ໂອເຄ ກະທຸກຄົນກໍລອງກ່ອນເນາະ ກ່ອນຊິເອົາໄປໃສ່ກັບໂປຣເຈັກແທ້ ກໍຢາກໃຫ້ລອງກ່ອນເນາະ ຫຼືວ່າໂຄນໂປຣເຈັກມາແບ່ງບານກໍໄດ້ເນາະ ແບ່ງບານ ເຮົາກໍລອງອັບເກຣດຂຶ້ນເບິ່ງ ຄັນຢາກອັບເກຣດເນາະ. ແຕ່ແນ່ນອນອັບເກຣດມັນກໍຊິມີຄວາມໄວກວ່າເນາະ ມີຄວາມໄວກວ່າຈັກໜ້ອຍ. Nuxt UI Icon ເຮົາໃສ່ UICon ເລີຍກໍໄດ້ເນາະ UICon ແຕ່ວ່າ UI ບາງ ຄອມໂພເນັນບາງໂຕກໍຮູ້ສຶກແບບຍັງຕ້ອງໄດ້ຂຽນເອງ ເຊັ່ນວ່າ ຕົວໃດເນາະ ຄອມໂພເນັນທີ່ເຂົາໃຫ້ມາກໍຄົບຢູ່ເດ້ ແຕ່ບາງໂຕມັນຄືແບບນີ້ ແລ້ວກໍຮູ້ສຶກວ່າມັນຕ້ອງໄດ້ຄັສຕອມຫຍັງບາງຢ່າງ ຫາໂຕຄັສຕອມມັນຢູ່. ແຕ່ວ່າສີແບບທີ່ນີ້ ເຮົາກໍຊິໄດ້ໃສ່ຕາມມັນນີ້ເນາະ ຫຼືວ່າຖ້າວ່າເຮົາຢາກກຳນົດເຂົ້າໄປ ເຮົາກໍກຳນົດເຂົ້າໄປຕື່ມກໍໄດ້. ໂອເຄ ວິດີໂອນີ້ກໍບໍ່ໄດ້ມີຫຍັງຫຼາຍເນາະ ກໍລອງມາອັບເກຣດໃຫ້ທຸກຄົນໄດ້ເບິ່ງຊື່ໆເນາະ. ຄວາມຈິງທຸກຄົນເຮັດຕາມຄູ່ມືກໍໄດ້ແຫຼະເນາະ ຄ່ອນຂ້າງບໍ່ຍາກ ຕົວອັບເກຣດກໍໄດ້. ເຮົາກໍລອງເອົາໂປຣເຈັກທີ່ເຮົາຢາກລອງເບິ່ງມາກ່ອນກໍໄດ້ເນາະ ທີ່ເຮົາຂຽນໜັກສາມ ເຮົາຢາກໄມເກຣດຂຶ້ນມາ. ໂດຍຫຼັກໆແລ້ວກະມີແຕ່ຍ້າຍໂຟນເດີ ຄອມໂພເນັນ ອີ່ຫຍັງຕ່າງໆ ເຂົ້າມາໃນແອັບນີ້. ແຕ່ຖ້າໃຜໃສ່ອັນນັ້ນ ຄັສຕອມ ຕອນໜັກສາມຫັ້ນ ເຮົາຄອນຟິກວ່າເຮົາສ້າງໂຟນເດີແອັບຂຶ້ນມາຫັ້ນກະໄດ້ແຫຼະເນາະ. ແຕ່ວ່າຖ້າໜັກສີ່ນີ້ ເຂົາບອກວ່າ ເອົາມາໄວ້ໂຟນເດີນີ້ຈະດີກວ່າ. ປະມານນີ້ນະ ກໍໄດ້ ບໍ່ມີຫຍັງ. ມັນເປັນຟູສະແຕັກ ກະອາດຈະມາຂຽນເຊີເວີໄຊໃນນີ້ໄດ້ເນາະ ເປັນ API ອີ່ຫຍັງຫັ້ນນະ ກະຄ່ອນຂ້າງຄັກຄືກັນເນາະ ກະມ່ວນເນາະ ຂຽນໂດຍໜັກກໍໄດ້. ໂອເຄ ຖ້າໃຜມີຄຳຖາມສົນໃຈຫຍັງກະຝາກໄວ້ໃນຄອມເມັນໄດ້ເດີເນາະ. ໂອເຄ ວິດີໂອນີ້ກະຊິມີປະມານນີ້ທຸກຄົນ ໄປແຫຼະ ບາຍບາຍ.